ໝານບໍ່? ໂອ້ ແຕກລະໜ່ວຍໜຶ່ງແລ້ວ. ເອົາ ໜ່ວຍສອງ. ໂອ້ຍ ມາເສຍລະບາດນີ້. ເບິ່ງກ່ອນ. ໂອ້ ແມ່ນແທ້. ໂອ້ ແມ່ນຂະໜາດ. ໂອ້ຍ ເຂົ້າບໍ່? ບໍ່ເຂົ້າຊ້ຳ. ໂອ້ຍ ໄປ. ເບິ່ງຢູ່ໃນນີ້ມັນຈະມີສູດຫ້າຫຼືບໍ່? ມັນຈະມີເງິນຢູ່ລຸ່ມນີ້. ເພິ່ນເຮັດທາງໃໝ່ແລ້ວເນາະ ນີ້ເນາະ. ເພິ່ນເຮັດຕິດດອກໄຟໃສ່ກັນແດ່. ເມືອງທ່າແຂກປ່ຽນໄປ. ໝານຢູ່ບໍ່? ແມ່ຄ້າຂາຍໝາກເບັງ ຂາຍກະແລັມນຳ. ແລ້ວໃຫ້ນັ່ງມານຳພອນ ໂມທະນາສາທຸ ໃຫ້ໄດ້ບຸນຫຼາຍໆເດີ. ລຸງປ້ານະ ເອົາປັດໄຈກ່ອນລົງໃສ່ບາດເດີ. ໄປບໍລິຈາກເງິນມາທັງທີ່ເນາະ. ເອົາຮັບຂອງກັນເດີ ໄປເດີ. ໃຫ້ຫຍັງຢ່າສະມີມາຕອບຄອຍ ມີແຕ່ເງິນທອງຫຼົ່ນເຕັມຖົງລົ້ນໄທ້ ຄວາມເຈັບໄຂ້ບໍ່ໃຫ້ໄດ້ເວັ້ນ ເວນໃຫ້ຢ່າສະມີ ບຸນພະລາກຸສົນສ່ວນນີ້ ຂໍໃຫ້ເປັນສັດທາແກ້ວບໍ່ທອງຄອງຫຼັງ ໃຫ້ສຳເລັດຄວາມຫວັງດັ່ງມະໂນນຶກໄວ້ ສົມແກ່ເຈົ້າປາດຖະໜານັ້ນທອນ ສາທຸ. ໃຫ້ໄດ້ເອົາເງິນເອົາທອງ ພີ່ນ້ອງເອີຍ. ຫຼັງຈາກມາຮອດຈອດເຖິງແລ້ວ ກໍກາບໄຫວ້ນະມັດສະການພະທາດສີໂຄດຕະບອງ. ຫຼັງຈາກ ເນາະ ເພື່ອນີ້ເປັນການອະນຸລັກ ປົກປັກຮັກສາ ປີໜຶ່ງກະມາອາບນ້ຳວັງນີ້ແຫຼະ ຜູ້ໃຫຍ່ເອີຍ. ວັງອັນນີ້ວັງເຮັດເຮົາ ສີໃສກ້ຽງ ເພາະວ່າພະທາດ ສາໄວທອງເຮົາ ເປັນมิ่ງຂວັນຂອງຊາວລາວ ເມືອງທ່າແຂກ ແລະ ຄຳມ່ວນຂອງພວກເຮົາ ໂດຍສະເພາະເວົ້າລວມກໍແມ່ນ ໂອ້ ເປັນມໍລະດົກອີກແລ້ວເນາະ. ປະຊາຊົນຊາວເມືອງທ່າແຂກ ແຂວງຄຳມ່ວນເຮົາກໍຕ່າງມີຄວາມປີຕິຊົມຊື່ນຍິນດີ ລວດລາຍນີ້ຂອງບັນດາຕົວເມືອງຕ່າງໆ ໃນວັດທະນະທຳນີ້ເນາະ. ມັນມີວັດທະນະທຳທາງດ້ານວັດຖຸ ແລະ ວັດທະນະທຳທາງດ້ານຈິດໃຈ. ວັດທະນະທຳທາງດ້ານວັດຖຸອັນນີ້ແຫຼະ ທີ່ພວກເຮົາສາມາດຈັບໄດ້ ໝາຍໄດ້ ຊູມໄດ້ ສຳຜັດໄດ້ ແຕະຕ້ອງໄດ້. ຈັນສີບໍ່ໄດ້ມາບໍ່? ເຂົາໃຫ້ຄູບາອາຈານ ໃຊ້ໃຫ້ພອນໃຫ້ ກ່ອນຈະກັບລາວເຕົ້າເມືອ ຫຼານນ້ອຍເດ້ ທາງຜານໄຊ ສອງຜານໄຊນີ້ກໍໃຫ້ບໍລິການທັງສັດທາຍາດໂຍມເນາະ ຄວາມຕ້ອງການເນາະ. ຮ້ານຄ້າເຕັມ ມື້ທຳອິດເດ້ນີ້ນະ ຫຼາຍປານນີ້ ງານບຸນທາດ. ຮ້ານຄ້າຊາວຂາຍ. ຄົນຫຼາຍເນາະ ຈັນເນາະ ຂະໜາດມື້ທຳອິດເດ້ນີ້ ແມ່ນແຫຼະ ຂະໜາດມື້ທຳອິດຍັງຫຼາຍປານນີ້ເລີຍ. ແມ່ນ. ພູດລົງເນາະ ພູດລົງເນາະ. ພ້ອມເງິນ 100 ລ້ານເລີຍເນາະ 10,000 ກີບ ບໍ່ແພງ 10,000 ກີບ ສ້າງກັບຊື້ຂະໜົມໃຫ້ລູກໃຫ້ຫຼານຢູ່ເຮືອນນະ 1,000 ກີບໄດ້ 400 ລ້ານ 2,000 ກີບໄດ້ 800 ລ້ານເດີ. 2,000 ກີບໄດ້ 800 ລ້ານເດີ. ເຊີນ ເຊີນ ມາສ່ຽງດວງເດີ. ບາງເທື່ອໂຊກດີແລ້ວເພິ່ນຜ່ານເດີ 100% ເດີ ມາລອງເບິ່ງໜ້ອຍ ບາງເທື່ອຜ່ານມີໂຊກ ມີໂຊກ ມີດວງຢູ່ແລ້ວ ມາລອງທູບແປັບດຽວນະ ໄດ້ເງິນເລີຍນະ ມີເງິນເລີຍນະ. ໂຕະເຮົານ້ອຍເນາະ ປີໜ້າຊິເອົາໂຕະຍາວໆເນາະ ໂຕະນ້ອຍ ໂຕະນ້ອຍ ເອົາຊ້ຳ ມາເດີ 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 ຫວຍດິຈິຕອນ 400 ລ້ານເດີ ເຊີນ ເຊີນ. ໂອ້ຍ ເຂົ້າບໍ່ ບໍ່ເຂົ້າຊ້ຳ ໂອ້ຍ ໄປ ຫຼັງຈາກເຂົາຜູ້ວຽງ ເພິ່ນສັດປຸມເປົ້າໃຫ້ເບິ່ງ ເອົາ ເອົາເລີຍ ຈານສັດໂລດ ບໍ່ໜຸ່ມໝານບໍ່ ໂອ້ ແຕກລະໜ່ວຍໜຶ່ງແລ້ວ ເອົາ ໜ່ວຍສອງ ໂອ້ຍ ມາເສຍລະບາດນີ້ ໂອ້ຍ ເສຍດາຍເລີຍເນາະ ບໍ່ ແກ້ມືໃໝ່ເພິ່ນວ່າ ຈັດບໍ່ໄດ້ ອ້າວ ໄດ້ສອງລູກແລ້ວ ເອົາ ໄດ້ຫຍັງບາດນີ້ ໄດ້ຫຍັງລະບາດນີ້ ສາມອັນນີ້ ໄດ້ນ້ຳ ເອົາ ເອົາ ເອົານ້ຳໂຕໃດ ເອົາ ຈັບເອົາ ຈັນ ເຮັດຫຍັງນີ້ ໂອ້ ຍິງປືນເດ້ຈັນ ເພິ່ນນະ ເອົາ ເພິ່ນສັດຕິນີ້ ເບິ່ງກ່ອນ ໂອ້ ແມ່ນແທ້ ໂອ້ ແມ່ນຂະໜາດ. ມາຈຸດນີ້ກັບແມ່ຄ້າເພິ່ນຂາຍໝາກເບັງ ກ່ອນຊິເຂົ້າພະທາດ ມາບູຊານຳເພິ່ນໄດ້ເດີ. ເດີ ເດີ ເພິ່ນຍັງບອກວ່າ ພີ່ນ້ອງເອີຍ ສາວດວນດາ ໜ້າດີບໍ່ດີຄູ່ ເພິ່ນວ່າຈັ່ງຊັ້ນ ເປັນຕົວນັ້ນຊົງໂຍ ສູ້ຄຳແຂງແຮງ ຍັງບໍ່ນ້ອຍດອກແດ່ນ ຊິເດີນຍ່າງໄປທາງໃດ ພີ່ນ້ອງເອີຍ ຂຶ້ນລົດຍົນ ຫຼືລົດໄຟ ຢ່າພົບໂຈນຄົນຮ້າຍ ເຈົ້າຊິໄປທາງເໜືອໃຕ້ທາງໃດ ປະເທດຕ່າງ ຄົນຕ້ອງນຳຕາມຫຼັງ ຄອຍລະວັງແວດລ້ອມຕາມສົນວ່ານາງເຮົາເດີ. ມື້ນີ້ກັບພີ່ນ້ອງເຮົາມາ ສຸກສະບາຍ ພາດມື້ສັ້ນໃຫ້ໄຫຼເຂົ້າມື້ແລງ ເຈົ້າປາດຖະໜາສິ່ງໃດກໍໃຫ້ສົມດັ່ງຄຳ ໃຫ້ປາກົດເປັນມົງຄົນ ຢ່າຖືກຈົນເງິນໃຊ້ ແກ່ສະໄບສຸກໄວ້ ຂໍໃຫ້ສີເຈົ້າໃສ ຂໍໃຫ້ກາຍເຈົ້າກ້ຽງ ຂໍໃຫ້ສຽງເຈົ້າມ່ວນ ໃຫ້ເຈົ້າງາມຄົບຖ້ວນເດີ. ກາຍພ້ອມທຳໃຈ ຄັນເຈົ້າຄິດຢາກໄດ້ຜົວຜູ້ຮູ້ ເອົາຜົວຄູ ຫຼືຕຳຫຼວດ ເອົານັກປະຫວັດສະຍານ ນັກເວົ້າ ສົມເຈົ້າປາດຖະໜານັ້ນທອນ ສາທຸ. ບໍ່ມາໃກ້ ແຂງແຮງຢູ່ບໍ່? ເອົານາງດຳລົງຢູທູບກ່ອນ. ຮ້ານຄ້າຂາຍສິ້ນ ຜືນງາມໆ. ໝານຢູ່ບໍ່? ບໍ່ໝານຊ້ຳຫວາ? ແຜ່ນເທົ່າໃດ? ລອງຂູດເບິ່ງດູ. ເລືອກເອົາເລີຍ ເລືອກເອົາເລີຍ. ໂອ້ ມີແນວກິນຢູ່ເນາະ ບັດເນາະ ຫິວກໍກິນເລີຍເນາະນີ້. ແມ່ຄ້າກໍຍິ້ມດີໆ. ຂູດໝູໝານບໍ່? ເບິ່ງຢູ່ໃນນີ້ມັນຈະມີ 05 ຫຼືບໍ່ ມັນຈະມີເງິນຢູ່ລຸ່ມນີ້. ໝານຢູ່ຕິເນາະ. ໝານຢູ່ບໍ່ແມ່ຄ້າ? ປ້າໂທ້ ຮ້ອນແທ້. ຄົນບ້ານເຮົາໄດ໋ນີ້ເນາະ. ໜ່ວຍເທົ່າໃດໄຂ່ເຈົ້ານີ້? ນີ້ແຫຼະ ມາແລ້ວມາແວ່ຊື້ນຳເພິ່ນເດີ. ມີຄົນມາບູຊາຫຼາຍຢູ່ບໍ່? ໝານຢູ່ບໍ່? ຫຼາຍຢູ່ ໝານຢູ່. ອ້າວ.